ເຈົ້າ ມື້ນີ້ກໍສະບາຍດີເນາະ, ມື້ນີ້ກໍວັນທີ 2 ຕຸລາ ປີ 2016 ເນາະ, ເຊິ່ງວ່າຕອນນີ້ກໍທ່ຽງຄືນແລ້ວເນາະ. ເຊິ່ງວ່າມື້ນີ້ຈະມາແນະນຳ WePay ເນາະ ວ່າມີຂໍ້ດີແນວໃດເນາະ ສຳລັບຄົນລາວເນາະ ທີ່ວ່າຈະສະໝັກ WePay ຄືຂ້ອຍເນາະ ຫຼືວ່າຂ້ອຍຈະແນະນຳວ່າມັນມີຂໍ້ດີຂໍ້ນັ້ນແນວໃດເນາະ ວ່າໃຊ້ເຮັດຫຍັງໄດ້ແດ່ເນາະ. ເຊິ່ງວ່າສາມາດທີ່ວ່າຈະຊື້ບັດເຕີມເງິນຂອງປະເທດໄທໄດ້ເນາະ ແລ້ວກະຊື້ປີ້ຍົນ ຫຼືວ່າປີ້ລົດເມໄດ້ເນາະ ແລ້ວກະສາມາດທີ່ວ່າຈະໃຊ້ຈ່າຍສິນຄ້າໄດ້ຫຼາຍຢ່າງເນາະ. ແຕ່ບັນຫາຄືວ່າ ຄົນລາວບາງຄົນເນາະ ອາດຈະບໍ່ສະດວກທີ່ວ່າຈະສະໝັກທະນາຄານໄທແດ່ ເພາະວ່າການທີ່ວ່າຈະໄປສະໝັກເປີດບັນຊີທະນາຄານໄທເນາະ ຄ່ອນຂ້າງທີ່ວ່າຈະຫຍຸ້ງຍາກແດ່ເນາະ. ແລ້ວຈະມາແນະນຳວິທີໃຊ້ Wallet ໃນການທີ່ວ່າຈະເຕີມເຂົ້າມາໃນ WePay ນີ້ເນາະ ເຊິ່ງວ່າມັນມີຫຼາຍໆທາງເລືອກນະ. ສຳລັບຄົນທີ່ບໍ່ທັນໄດ້ສະໝັກເນາະ ຖ້າວ່າແມ່ນໃຜມີພີ່ນ້ອງເປັນຄົນໄທ ໃຫ້ພີ່ນ້ອງເປີດບັນຊີ WePay ໃຫ້ນີ້ຈະສະບາຍເນາະ ຫຼືວ່າຖ້າຄົນລາວຢາກສະໝັກແທ້ໆເນາະ ບໍ່ມີພີ່ນ້ອງຢູ່ໄທ ກໍໃຫ້ຕິດຕໍ່ໄປທີ່ອີເມວໂຕນີ້ເນາະ ເຊິ່ງວ່າຂ້ອຍໄດ້ຕິດຕໍ່ໄປເນາະ. ໜຶ່ງກໍຄືຕ້ອງມີພາສປອດກັບໜ້າບັນຊີທະນາຄານ ແຈ້ງ username ຕາມນີ້ແຫຼະເນາະ ແລ້ວເຂົາເຈົ້າຈະສ້າງ username ໃຫ້ເນາະ. ແລະ ຄືວ່າຂ້ອຍຈະໃຊ້ໂຕນີ້ເນາະ WePay ນີ້ເນາະ ປະຈຳເນາະ ສຳລັບເຕີມໂທລະສັບເນາະ ຫຼືວ່າເຕີມໃຫ້ຄົນໃນຄອບຄົວ ຫຼືວ່າເຕີມໃຫ້ລູກຄ້າຕ່າງໆເນາະ ຄືວ່າມັນຈະປະຢັດ ເພາະວ່າມັນຈະມີສ່ວນລົດໃຫ້ນະ ຄືວ່າມັນຈະດີກ່ອນທີ່ວ່າເຮົາຈະໃຊ້ພວກ e-wallet ຕົວອື່ນເຕີມເນາະ ຄືວ່າບໍ່ໄດ້ສ່ວນລົດເນາະ. ແຕ່ຖ້າເຮົາໃຊ້ WePay ເຕີມ ມັນຈະໄດ້ສ່ວນລົດນະ ເຊິ່ງວ່າເຮົາຈະໄດ້ກຳໄລຈາກບ່ອນນັ້ນເນາະ ຄືວ່າແລ້ວມັນຈະດີກ່ອນ e-wallet ຕົວອື່ນເນາະ ທີ່ວ່າເຄີຍໆຣີວິວໃນ channel ມາ ຄືລະບົບເຂົາເຈົ້າຈະຄ່ອນຂ້າງທີ່ວ່າຈະມີສ່ວນລົດຫຼາຍເນາະ. ຖ້າເຮົາໃຊ້ wallet ເຕີມເນາະ ມັນຈະງ່າຍແລ້ວກະສະດວກ ບໍ່ມີບັນຫາເລື່ອງທີ່ວ່າຂ້າມເຂດເນາະ. ສາມາດທີ່ວ່າຈະເຕີມເງິນໄດ້ຈາກຫຼາຍລະບົບເນາະ ສຳລັບ WePay ນີ້. ກ່ອນອື່ນຄລິກເຂົ້າສູ່ລະບົບກ່ອນເນາະ ເຊິ່ງວ່າຂ້ອຍກໍໄດ້ສະໝັກໄປແລ້ວ. ລະບົບທຳອິດເນາະ ທີ່ວ່າຄົນໄທນິຍົມໃຊ້ຫຼາຍເນາະ ກໍຄື True Wallet ເນາະ. ວ່າ True Wallet ເນາະ ມັນຈະເປັນທີ່ນິຍົມເນາະ ແລ້ວກະໄດ້ຮັບເຕີມເງິນເຂົ້າງ່າຍນະ ແລ້ວມີຄົນໃຊ້ຫຼາຍເນາະ. ແລ້ວກະວິທີເຕີມເງິນເນາະ ໄປທີ່ຕົວນີ້ເນາະ ຝາກເງິນນີ້ເນາະ ຝາກເງິນ ຫຼືວ່າໂອນເງິນນີ້ເນາະ. ແລ້ວກໍມາເບິ່ງທີ່ True Wallet ນີ້ເນາະ ແລ້ວກໍຈະມີລາຍລະອຽດນີ້ເນາະ ຄືວ່າເຂົາຈະໃຫ້ໂອນເງິນໄປຕາມນີ້ເນາະ. ມັນຈະມີຫຼາຍເບີເນາະ ເຮົາກະສາມາດທີ່ວ່າຈະເລືອກໃຊ້ເບີໃດເບີໜຶ່ງເນາະ. ແລ້ວກະໃສ່ ຂໍ້ມູນເຂົ້າໄປເນາະ ຄືວ່າໃຫ້ຮູ້ວ່າເປັນເລກບັນຊີຂອງເຮົາເນາະ ແລ້ວກະໄປທີ່ True Wallet ເນາະ. ສຳລັບ True Wallet ເນາະ ກໍບໍ່ຮູ້ວ່າຄົນລາວຈະສະໝັກໄດ້ບໍ່ເນາະ ເພາະວ່າຂ້ອຍກໍບໍ່ເຄີຍຖາມເຂົາເຈົ້າເນາະ ເຊິ່ງວ່າຂ້ອຍກໍໃຫ້ພີ່ນ້ອງເປີດໃຫ້ເນາະ ສຳລັບ True Wallet ເນາະ ເພາະວ່າມັນສະດວກສະບາຍນະ. ແຕ່ວ່າເຕີມເງິນ True Wallet ນີ້ເນາະ ເຕີມໂທລະສັບມັນຈະບໍ່ໄດ້ສ່ວນລົດຄື VPay ເນາະ. ເນາະ True Wallet ນີ້ເນາະ ສຳລັບໃຜທີ່ວ່າຢາກຈະສະໝັກ True Wallet ກະມີພີ່ນ້ອງ ຫຼືວ່າມີຄົນຮູ້ຈັກຢູ່ໄທເນາະ ໃຫ້ເຂົາເຈົ້າຢືນຢັນຕົວຕົນໃຫ້ເນາະ. ເພາະວ່າກໍຍັງບໍ່ເຄີຍຖາມນະວ່າຄົນລາວຈະສະໝັກໄດ້ບໍ່ເນາະ True Wallet. ວ່າເຕີມເງິນງ່າຍເນາະ True Wallet ນີ້ ໄປເຕີມທີ່ເຊເວັ່ນໄດ້ເນາະ. ແລ້ວກະເຂົ້າສູ່ລະບົບ True Wallet ເນາະ ແລ້ວກະໃສ່ລະຫັດສ່ວນຕົວເນາະ. ແລ້ວກະກົດທີ່ Login ເຂົ້າໄປ. ແລ້ວກໍໄປທີ່ໂອນເງິນເນາະ. ແລ້ວກະໃສ່ເບີຂອງ True Wallet ຂອງ VPay ນີ້ເນາະ ທີ່ວ່າເຮົາຈະໂອນເງິນ ເຕີມເງິນເຂົ້າໄປເນາະ. ດຽວຂ້ອຍຈະໂອນໄປ 192 ບາດເນາະ. ແລ້ວກະກົດ Next ນະ. ແລ້ວກະກວດສອບຕົວເລກໃຫ້ ແລ້ວກະຮັບຂໍ້ຄວາມເນາະ. ແລ້ວກະໃສ່ຂໍ້ຄວາມຢືນຢັນເນາະ. ແຕ່ວ່າ True Wallet ນີ້ເນາະ ຕ້ອງໄດ້ຮັບສັນຍານຈາກປະເທດໄທເນາະ. ສຳລັບແມ່ນໃຜທີ່ວ່າບໍ່ມີສັນຍານ True Wallet ຂອງໄທຈະໃຊ້ບໍ່ໄດ້ເນາະ. ແລ້ວກະໂອນເງິນໄປເນາະ. ແລ້ວກະນຳນີ້ເນາະ ແລ້ວກະລໍຖ້າຈັກໜ້ອຍເນາະ ສຳລັບການເຕີມເງິນຈາກ True Wallet ເນາະ. True Wallet ນີ້ຈະເຕີມເງິນຈາກເຊເວັ່ນຂອງໄທໄດ້ເນາະ ເອີ້ນວ່າງ່າຍຫຼາຍ ການເຕີມເງິນ True Wallet ນີ້. ແຕ່ວ່າເຮົາຈະໃຊ້ True Wallet ເຕີມໂທລະສັບກໍໄດ້ເນາະ ແຕ່ມັນຈະບໍ່ໄດ້ສ່ວນລົດ ຄືຈັ່ງເຮົາໃຊ້ VPay ເຕີມເນາະ. ແລ້ວກໍລໍຖ້າຈັກໜ້ອຍເນາະ ແລ້ວເງິນມັນຈະເຂົ້າ. ລໍຖ້າບຶດໜຶ່ງເນາະ. ແລ້ວກໍມາເບິ່ງວິທີທີສອງເລີຍເນາະ. ແລ້ວບາດນີ້ຈະເຕີມນີ້ເນາະ ດ້ວຍ Line Pay ນີ້ເນາະ. ແລ້ວ Line Pay ນີ້ຈະເຕີມງ່າຍກວ່າ ເພາະວ່າເຮົາໃຊ້ Line ໂອນໄດ້ເລີຍເນາະ ໃສ່ເລກສະມາຊິກເຂົ້າໄປເນາະ ແລ້ວກໍໄປທີ່ Line ຂອງເຮົາເນາະ. ໃສ່ລະຫັດສ່ວນຕົວເນາະ. ສຳລັບການສະໝັກ Line Pay ເນາະ ຈະຕ້ອງໃຊ້ເລກບັດປະຊາຊົນໄທເນາະ ຄືວ່າຄົນລາວຈະບໍ່ຄ່ອຍສະດວກປານໃດເນາະ ສຳລັບຄົນທີ່ບໍ່ມີພີ່ນ້ອງຢູ່ໄທເນາະ. ສຳລັບຂອງຂ້ອຍ ເພາະວ່າຂ້ອຍມີພີ່ນ້ອງຢູ່ໄທເນາະ ຈະສະດວກ ເພາະວ່າສະໝັກໂຕນີ້ຈະງ່າຍເນາະ ແຕ່ວ່າເຮົາຕ້ອງໂອນເງິນໄປໂຕນີ້ເນາະ ໂອນເງິນໄປເບີຂອງເຂົາເຈົ້ານີ້ເນາະ 080699 ນີ້ເນາະ ຄືວ່າຂ້ອຍໄດ້ບັນທຶກເອົາໄວ້ແລ້ວເນາະ ສຳລັບເບີໂຕນີ້ ໂຕນີ້ເນາະ ແລ້ວກະຄລິກເລືອກໄປເລີຍເນາະ. ແລ້ວກະໃສ່ຈຳນວນເງິນເຂົ້າໄປເນາະ ຈະໂອນໄປ 170 ບາດເນາະ. ແລ້ວກະເລືອກຮູບເນາະ ເລືອກຮູບໃດກະໄດ້ເນາະ. ແລ້ວກະໃສ່ລະຫັດສ່ວນຕົວເນາະ. ແລ້ວກະລໍຖ້າປຶດໜຶ່ງເນາະ. ແລ້ວກະໃສ່ເລກສະມາຊິກຂອງເຮົາລົງໄປເນາະ. ແລ້ວເງິນກໍຈະເຂົ້າເນາະ ເຫັນບໍ່ ເງິນ ຂໍ້ຄວາມເຂົ້າມາແລ້ວເນາະ ເງິນເດ້ງເຂົ້າມາໃນລະບົບແລ້ວເນາະ. ແລ້ວກະເງິນເຂົ້າແລ້ວເນາະ ດຽວຕ້ອງຣີເຟຣຊກ່ອນເນາະ. ເຂົ້າມາແລ້ວເນາະ ແລ້ວມາເບິ່ງອີກວິທີໜຶ່ງເນາະ ຄືແອເພນີ້ເນາະ ທີ່ວ່າຂ້ອຍມັກທີ່ສຸດເນາະ ແລ້ວກະສະໝັກງ່າຍເນາະ ແອເພນີ້ ສຳລັບຄົນທີ່ວ່າຢາກຈະສະໝັກແອເພເນາະ ກະສາມາດໄປເບິ່ງວິດີໂອກ່ອນໜ້າໃນຢູທູບເນາະ ແລ້ວກະເຮົາຕ້ອງມາຕັ້ງເລກສະມາຊິກນີ້ເນາະ ຕັ້ງເລກສະມາຊິກໃຫ້ຊື່ຕົງກັນເນາະ ແລ້ວກະເວລາທີ່ວ່າເຮົາໂອນເຂົ້າເບີຂອງເຂົາເຈົ້ານີ້ເນາະ ແລ້ວເງິນມັນຈະເຂົ້າເລີຍນະ ບໍ່ຕ້ອງໃສ່ຂໍ້ຄວາມ. ໄປເບິ່ງ ໄປເຂົ້າທີ່ແອເພໃນໂທລະສັບຂອງເຮົາເນາະ. ແອເພ ແອເພນີ້ສະໝັກງ່າຍເນາະ ສະໝັກງ່າຍ ໄປເບິ່ງວິດີໂອວິທີສະໝັກໃນຊາແນວໄດ້ເນາະ ໂຫຼດແອັບມາ ແລ້ວກະສາມາດທີ່ວ່າຈະໃຊ້ເບີລາວສະໝັກໄດ້ເນາະ ແອເພນີ້ເນາະ ຈະເຕີມເກມກາລີນາ ຫຼືວ່າຊື້ບັດເຕີມເງິນໄດ້ເນາະ ຫຼືວ່າເຕີມໂທລະສັບໄດ້ ແຕ່ວ່າບໍ່ໄດ້ສ່ວນລົດຄືຈັ່ງໃຊ້ວີເພເນາະ ສຳລັບແອເພນີ້ ແອເພນີ້ສາມາດໃຊ້ໂອນເຂົ້າທະນາຄານໄທເນາະ ແຕ່ວ່າມັນຈະໃຊ້ເວລາດົນເນາະ ໃຊ້ເວລາຫຼາຍມື້ເນາະ ສາມາດທີ່ວ່າຈະເຕີມທີ່ໂລຕັສໄດ້ເນາະ ສຳລັບເຕີມເງິນແອເພ ຫຼືວ່າຈະໄປເຕີມເງິນທີ່ແອເພເຄົາເຕີທີ່ຮ້ານເກມໄດ້ເນາະ ແລ້ວກະໄປໂຕນີ້ເນາະ ທີ່ວ່າຂ້ອຍເຊບບັນທຶກໄວ້ເນາະ ວີເພ ທີ່ວ່າຂ້ອຍບັນທຶກໄວ້ ແລ້ວກະໃສ່ຈຳນວນເງິນທີ່ວ່າຈະໂອນເນາະ ແລ້ວກະມາເລືອກທີ່ແຄດໂຕນີ້ເນາະ ໃສ່ລະຫັດ ຮຽບຮ້ອຍແລ້ວເນາະ ສຳລັບເງິນກໍຈະເຂົ້າໄປໃນລະບົບຂອງວີເພແລ້ວເນາະ ຕອນນີ້ເນາະ. ເນາະ ລໍຖ້າຈັກໜ້ອຍເນາະ ແລ້ວມັນກໍຈະອັບເດດໃຫ້. ດຽວລອງຣີເຟຣຊເບິ່ງເນາະ ຕອນນີ້ກະເງິນເຂົ້າມາຮຽບຮ້ອຍແລ້ວເນາະ. ແລ້ວມື້ນີ້ດຽວຂ້ອຍຈະລອງມາເຕີມໂທລະສັບໃຫ້ເບິ່ງເນາະ. ຄືວ່າ ຕົວນີ້ມັນຈະສະດວກເນາະ ທີ່ວ່າເຮົາຈະເຕີມໂທລະສັບ ທີ່ວ່າເຮົາພຽງແຕ່ໃສ່ເບີໂທເຂົ້າໄປເລີຍເນາະ ເບີໂທທີ່ວ່າເຮົາຕ້ອງການຈະເຕີມເນາະ. ແລ້ວມັນກໍຈະຂຶ້ນມາໃຫ້ວ່າເປັນລະບົບຫຍັງ ຫຼືວ່າມັນຈະເປັນອັດຕະໂນມັດເນາະ. ແຕ່ວ່າຂ້ອຍຈະລອງເຕີມໃຫ້ເບິ່ງ 10 ບາດເນາະ ກົດຢືນຢັນໄປເນາະ. ເນາະ ມັນກໍຈະມີສ່ວນລົດໃຫ້ເນາະ ສົມມຸດເຕີມ 10 ບາດເນາະ ມັນຈະໄດ້ຈ່າຍພຽງແຕ່ວ່າເຮົາໄດ້ຈ່າຍແຕ່ 9 ບາດ 65 ສະຕາງເນາະ. ຖ້າເຮົາເຕີມ 10 ບາດ ມັນຈະມີສ່ວນລົດໃຫ້ ຄືວ່າເປັນຂໍ້ດີຂອງມັນເລີຍເນາະ VPay ນີ້ເນາະ. ແລ້ວກໍສຳເລັດແລ້ວເນາະ ສຳລັບການເຕີມເງິນເນາະ. ແລ້ວກໍຕົວທີ່ໜ້າສົນໃຈຂອງ VPay ເນາະ ກໍຊື້ປີ້ຍົນ ປີ້ຍົນ ຫຼືວ່າປີ້ລົດເມເນາະ ຫຼືວ່າຖ້າຄົນລາວເນາະ ທີ່ວ່າເຮັດທຸລະກິດກ່ຽວກັບທົວເນາະ ຫຼືວ່າໂຕນີ້ມັນໜ້າໃຊ້ເນາະ ຫຼືວ່າຄ່າທຳນຽມມັນກໍບໍ່ໄດ້ແພງເນາະ ແລ້ວກໍໄປບວກຄ່າທ່ອງທ່ຽວອີ່ຫຍັງຕ່າງໆຂອງທ່ານເຮົາເອງເນາະ. ເຈົ້າກໍມາເບິ່ງອີກເມນູໜຶ່ງເລີຍເນາະ ທີ່ວ່າຂ້ອຍໃຊ້ປະຈຳເນາະ ກໍຄືເມນູນີ້ເນາະ ບັດເງິນສົດ ຫຼືວ່າເຕີມເກມນີ້ເນາະ. VPay ນີ້ຈະເນັ້ນໄປພວກເກມ Steam ເນາະ ຫຼືວ່າເຮົາສາມາດພິມ ID Steam ຂອງເຮົາໃສ່ນີ້ເນາະ ເຊັ່ນຕົວຢ່າງເກມ Dota 2 ເນາະ ທີ່ວ່າຄົນລາວນິຍົມກັນເນາະ. ກໍຈະມີປະມານນີ້ເນາະ ແລ້ວກໍ ແຕ່ວ່າຂ້ອຍກໍບໍ່ເຄີຍຫຼິ້ນນະ ພວກເກມ Steam ເນາະ ເຊິ່ງວ່າແມ່ນໃຜເຄີຍຫຼິ້ນກໍລອງເຕີມເບິ່ງເນາະ. ແລ້ວກໍມາເບິ່ງຕົວນີ້ເນາະ ບັດເງິນສົດນີ້ເນາະ ບັດເງິນສົດຈະມີຫຼາຍບັດໃຫ້ເລືອກເນາະ. ເຮົາສາມາດທີ່ວ່າ ສ່ວນຫຼາຍມັນຈະໃຫ້ມາເປັນລະຫັດ PIN ເນາະ ຄ້າຍໆຄືບັດເຕີມເງິນນັ້ນແຫຼະເນາະ ແຕ່ວ່າມັນບໍ່ໄດ້ເປັນໃບເນາະ ມັນຈະໄດ້ເປັນເລກລະຫັດທີ່ວ່າເຂົາຈະສົ່ງຂໍ້ຄວາມມາໃຫ້ເນາະ ເຂົາເຈົ້າຈະສົ່ງ PIN ມາໃຫ້ ໃຫ້ເຮົາເອົາໄປເຕີມເອົາ. ຕົວນີ້ Battle.net Gift Card ນີ້ເນາະ ກໍບໍ່ເຄີຍໃຊ້ຄືກັນເນາະ ບໍ່ຮູ້ວ່າເປັນຂອງເກມຄ້າຍໃດເນາະ. ຕົວນີ້ True Money ເນາະ ຈະໄດ້ສ່ວນລົດຢູ່ 3.8 ເນາະ ຈະໄດ້ສ່ວນລົດຢູ່ 3.8 ເປີເຊັນເນາະ. ຖືວ່າເປັນຂໍ້ດີຂອງມັນຫຼັກໆເລີຍເນາະ. ແຕ່ວ່າຄ້າຍນີ້ເຂົາຈະບໍ່ມີບັດຂອງ Garena ຂາຍເນາະ ເຊິ່ງວ່າເຮົາສາມາດທີ່ວ່າຈະຊື້ ຖ້າແມ່ນໃຜທີ່ວ່າມີຮ້ານເກມເນາະ ເຕີມພວກເກມ Garena ເນາະ ກໍສາມາດທີ່ວ່າເຮົາຈະຊື້ເປັນລະຫັດບັດເງິນສົດຂອງ True Money ເນາະ ເອົາໄປເຕີມ Garena ໄດ້ເນາະ ເກມ Garena ເຊິ່ງວ່າຈະໄດ້ສ່ວນລົດແຕກຕ່າງກັນກັບຕົວ AirPay ທີ່ວ່າເຄີຍຣີວິວກ່ອນໜ້ານີ້ບໍ່ເນາະ ກໍລອງເອົາໄປປຽບທຽບກັນເບິ່ງເນາະ ຫຼືວ່າ 3.8 ເປີເຊັນ. ເຮົາສາມາດທີ່ວ່າຈະເລືອກລາຄາ ແລ້ວກະເລືອກວ່າເຮົາຊິເອົາຈັກໃບໄດ້ເນາະ. ເລືອກລາຄາຈະມີ 50 ບາດ ຫຼືວ່າອີ່ຫຍັງຕ່າງໆ. ສຳລັບໂຕນີ້ເນາະ ເຮົາມາເບິ່ງ ມີຫຼາຍໆບັດໃຫ້ເລືອກເລີຍເນາະ. ຈະມີສ່ວນລົດຫຼາຍ. ສຳລັບ One-2Core ຈະບໍ່ອະທິບາຍເນາະ. ສຳລັບ Winner Card ນີ້ເນາະ ກໍຄືພວກເກມ Exxon ເນາະ ຖືວ່າໄດ້ສ່ວນລົດ 9% ເນາະ ສຳລັບວິນເນີເນາະ. ຄ້າຍເກມ Exxon ລະຈະມີຫຼາຍໆເກມຄືກັນກັບເກມກາລີນາ ແຕ່ວ່າກໍໄປເລືອກເບິ່ງ ໃຜຫຼິ້ນເກມໃດກໍລອງເລືອກເບິ່ງເນາະ. Steam Wallet ເນາະ ສາມາດເຕີມ Steam ຊື້ເປັນລະຫັດໄປເຕີມ Steam Wallet ໄດ້ເນາະ. ຄົນທີ່ຫຼິ້ນ Dota ອີ່ຫຍັງກະຈະຮູ້ດີເນາະ ສຳລັບໂຕນີ້. ແລ້ວກະມີຫຼາຍໆ ມີ LINE ກິບກາດຂອງ LINE ຫຼືວ່າກິບກາດຂອງເກມ Facebook ເນາະ ເຂົ້າໄປເບິ່ງເນາະ ສ່ວນລົດ 2.5% ເນາະ. ແຕ່ວ່າມັນມີຄ່າທຳນຽມເນາະ ເຊິ່ງວ່າກະບໍ່ໄດ້ຫຼິ້ນດົນແລ້ວເນາະ ສຳລັບເກມ Facebook ກະບໍ່ຮູ້ ບໍ່ເຂົ້າໃຈກັນເນາະ. ຄືມີສ່ວນລົດ ແລ້ວກະມີຄ່າທຳນຽມ ບໍ່ຮູ້ວ່າມັນໄປຫຼຸດໄປ ເງິນທີ່ວ່າເຮົາຈະໄດ້ຮັບຕົວຈິງ ບໍ່ຮູ້ວ່າຈະໄດ້ຮັບເທົ່າໃດເນາະ ສຳລັບເກມ Facebook ເນາະ. ເຊິ່ງວ່າກໍບໍ່ໄດ້ລອງເຕີມເນາະ ເພາະວ່າມັນບໍ່ໄດ້ຫຼິ້ນດົນແລ້ວນະ. ແມ່ນໃຜທີ່ວ່າຫຼິ້ນເກມ Facebook ກະລອງໄປເຕີມໆເບິ່ງເນາະ. ຄືຢ່າງໂຕນີ້ເຂົາຈະບອກວ່າ 50 ບາດ ຄ່າທຳນຽມ 3.28 ແຕ່ວ່າໄດ້ສ່ວນລົດຢູ່ 2.5% ເນາະ ເຊິ່ງກໍງົງໆ ມີສ່ວນລົດແລ້ວມີຄ່າທຳນຽມ. ຈະມີຫຼາຍໆເກມ ບາງເກມກະລົດ ມີສ່ວນລົດ 9% ເນາະ ສຳລັບບັດເງິນສົດນີ້ເນາະ. ມີຫຼາຍໆບໍລິສັດເນາະ ແມ່ນໃຜຫຼິ້ນເກມໃດກໍລອງໄປເລືອກເບິ່ງເອົາເນາະ. ກໍມີ PlayStation ເນາະ ເຫັນບໍ່? ແລ້ວກະເມນູອື່ນໆເນາະ ເຊິ່ງວ່າສາມາດໃຊ້ໄດ້ຫຼາຍເນາະ ເຊິ່ງວ່າ ແລ້ວກະເມນູອື່ນໆເນາະ ຄືຢ່າງເມນູພວກຈອງຕົວ ຫຼືວ່າເຕີມເກມອີ່ຫຍັງຕ່າງໆ ມີຫຼາຍໆເມນູເນາະ ກະສາມາດທີ່ວ່າຈະໄປສຶກສາເບິ່ງໄດ້ເນາະ. ສຳລັບຄລິບນີ້ກະໃຊ້ເວລາໄປພໍສົມຄວນເນາະ. ຖ້າມັກກະກົດໄລ້ ກົດແຊ ກົດ Subscribe ໃຫ້ເນາະ ຈະຂໍຂອບໃຈຫຼາຍໆເນາະ. ຫຼືວ່າຈະໂອນເງິນບິດຄອຍມາສະໜັບສະໜູນ Channel ກໍໄດ້ເນາະ ຈະມີ QR Code ໃຫ້ເນາະ. ແລ້ວກະຂອບໃຈເນາະທີ່ຕິດຕາມເບິ່ງແຕ່ຕົ້ນຈົນຈົບເນາະ.